ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເນາະ ມາພົບພໍ້ສາວລາວອີກແລ້ວພີ່ນ້ອງ. ມື້ນີ້ສາວລາວຊິພາພີ່ນ້ອງລຸຍໄປຫາກຸ້ງ ໃສ່ຕຸ່ມກຸ້ງ ຫາບເອົາໄດ້ພີ່ນ້ອງເອີຍ ບໍ່ຖືໄດ້ມາລຸງກຸ້ງທົ່ວນະ ໂອ້ໂຫ ແປດອັນໂຫ ໄປມິ ເຮົາຊິໄປໃສ່ຢູ່ໃສ? ໄປໃສ່ ໄມ້ອັນໜຶ່ງຢູ່ຂອງເຈົ້າບໍ່ໄດ້ເຕັມເດ້ຫະ ຂອງແມ່ມີແປດ ຂອງເຈົ້າມັນມີເຈັດ ຫາໃໝ່ ຫາໃໝ່ ຫາຕື່ມ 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 ມາໄວເດີ ມາໄວເດີ ມາໃສ່ຕຸ່ມກຸ້ງໃສ່ສາວລາວແດ່ເດີພີ່ນ້ອງເອີຍ. ດຽວນີ້ກະບັນຍາກາດກະຊິເຢັນໆນີ້ ດຽວເບິ່ງບັນຍາກາດຄຶ້ມໆແດ່ຫັ້ນນະ ໜາວໆເຢັນໆ ຕອນນີ້ ຕອນນີ້ກະຊິລົງໄປຫ້ວຍກ່ອນ ຮະ ເອົາມາເບິ່ງດູ. ໂອ້ຍ ລູກສາວກະ ປາຄືແຫຼມແທ້ລະລູກ. ເອົາ ເອົາ ພໍ ພໍດີຄົບ ຄົບແລ້ວ. ມີຜູ້ທຳໜ້າທີ່ຫຍັງ? ບອກພີ່ນ້ອງດູ ບອກ ມີຜູ້ທຳໜ້າທີ່ຫຍັງ? ຖືໄມ້ ຖືໄມ້ເປັນສຽບຫຼັກ ຖືຫຼັກ ມາ ຫຍັງລູກສາວຂ້ອຍເອົາຫຍັງໃສ່ຄານຕີນຂ້ອຍ? ອໍ ລູກສາວພຸ້ນ ລູກສາວປູ່. ຕອນນີ້ກໍຮອດທົ່ງນາແຫຼະ ຮອດທົ່ງນາແລ້ວພີ່ນ້ອງເອີຍ ແຕ່ຕອນນີ້ກໍເຂົ້າແລ້ວເບິດແລ້ວ ໃນທົ່ງນາກໍຊິເຂົ້າແລ້ວເບິດແລ້ວ ມັນກໍຊິແປນແບບນີ້ ແລ້ວກໍງົວຄວາຍກໍປ່ອຍໄປຕາມທຳມະຊາດມັນ. ຕອນນີ້ກໍຍັງບໍ່ປ່ອຍຫຼາຍປານໃດ ປ່ອຍນຳລ້ຽງນຳ ເພາະວ່າເຂົ້າບາງຄົນກໍຍັງບໍ່ແລ້ວເທື່ອ. ຜູ້ບໍ່ ແມ່ແລ່ທາງນັ້ນບໍ່ລູກ? ແມ່ແລ່ບໍ່ຜູ້? ເສື້ອສີຟ້າເອົາເດ້ ໄປໃສ? ພຸ້ນ ເສື້ອສີຟ້າທາງພຸ້ນ ໄປ ໄປ ໂອ້ຍ ປູກັບປາ ຫຍອກກັນບໍ່ຮູ້ເລື່ອງເລີຍ ຄວາຍນ້ອຍ ໃສ ເດ້ຄວາຍນ້ອຍ ຄວາຍນ້ອຍຫາກະໄດ້ ຄວາຍງົວເນາະ ກິນຫຍ້າຕາມທົ່ງ ມັນກໍຊິກິນຕໍເຟືອງ ກິນຕໍເຟືອງ ແລ້ວກໍລູກເຟືອງ. ພຸ້ນລະ ລົງຫ້ວຍພຸ້ນລະ ຕອນນັ້ນຫວາ ໄດ້ຢູ່ເດ້. ໂດຍ ອີ່ຫຍັງເກາະ ໄອ້ກອງ ໂອ້ຍ ໄອ້ກອງ ໃສ່ ອັນນັ້ນອາຫານປາ ປາຜູ້ສາວໄປໃສ່ຕຸ້ມນຳກັນ ໄປໂລດ. ເອົ້າ ປູໄດ້ຫຍັງນະ? ປູໄດ້ກົບ ປູໄດ້ກົບ ແມ່ນບໍ່ລູກ? ໂອ້ຍ ຕອນນີ້ກໍໄດ້ມາຮອດແມ່ແລ່ແລ້ວ. ຫ້ວຍ ແມ່ແລ່ມານບໍ່? ສຳຫຼວດດູລູກ ສຳຫຼວດຂອງແມ່ແລ່ດູ ຫາກະຊິຂຸດ ວາງໄວ້ກ່ອນໄມ້ເຈົ້ານະ ຫາກະຊິຂຸດ ໄດ້ຈັກໂຕ? ຫາກະຊິຂຸດໄດ້ຈັກໂຕ? ໄດ້ໂຕໜຶ່ງ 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 ເອົາມີ ໄດ້ໂຕໜຶ່ງ ໄດ້ແລ້ວ ຈົກບໍ່ເຖິງເງິນເລີກເຮີ້ຍ ເລີຍເອົາສຽມຄີນຂຶ້ນມາ ເອົາສຽມຄີນຂຶ້ນ ອົບ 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 ວາງກ່ອນ ເປັນຫຍັງອັນນີ້ກະ ບໍ່ ຂ້ອຍຄືເມື່ອຍຫາບເລີຍ ວາງກ່ອນເນາະ ຈັກນຳເຈົ້າ ອັນນີ້ແຕ່ຄວາມສະດວກເດີ. ອ້າວ ກະປູຊ້ອນສອງ ກະປູກະໜາວເປັນບາດນີ້ ຂ້ອຍເຄີຍເຫັນແຕ່ກົບຊ້ອນສອງ ມີ ກະປູຄົມນັ້ນບໍ່ມີນ້ອງເດີ ບອກມັນເດີລູກເດີ. ໂອ້ຍ ເອົາຫຍາດລົງ ຫຍາດລົງແລ້ວບໍ່? ຄັນບໍ່ບອກມັນວ່າ ບໍ່ມີນ້ອງ. ໂອ້ຍ ອີຫຍັງອັນນີ້ ບໍ່ເປົ່າ ນັ້ນເດ້ ມາແມ່ເຖົ້ານູນວ່າ ໝາກຂາວກັບໝາກແດງ ແມ່ນບໍ່? ອ້າວ ກົບກໍມີ. ຮະ? ເອົາ ຕາຍກະປູ. ເອົາ ເອົາ ປູໂຄ້ງແຕກເລີຍ. ກະປູກະຊ້ອນ ມີກົບອີກຕ່າງຫາກ. ເອົ້າ ມີກົບວ່າ. ກະປູຊ້ອນກົບ ກົບຊ້ອນສອງ ກະປູໜຶ່ງ ກົບສອງ ກົບໜຶ່ງ ກະປູສອງແຫຼະ ເວົ້າກະຜິດ ໂອ້ຍເນາະ. ເອົ້າ ໝີ ເບິ່ງຫາໝີ ອຸ້ຍ ອຸ້ຍ ເອົາມາໃກ້ຂ້ອຍຫຼາຍ ຂ້ອຍຈົນບໍ່ເຫັນ. ໃຫຍ່ ໆ ໂອ້ ກົບໃຫຍ່ ເອົາ ກົບ ກົບ ນີ້ໃສໝີ ແມ່ນແລ້ມັນອີກແລ້ວ ກົບ ກົບ ພີ່ນ້ອງເອີຍ. ມີຜູ້ໄດ້ຈັກໂຕແລ້ວ? ຈັກ ໄດ້ສີ່ໂຕ ແມ່ນບໍ່? ເອີ ໄດ້ສີ່ໂຕ. ໂອ້ຍ ເວົ້າບໍ່ມ່ວນແທ້. ເອີ ເພິ່ນວ່າໄດ໋. ເວົ້າບໍ່ມ່ວນເນາະ. ໂດຍ ລະວ່າໃຜຊິ ຂໍໂທດເດີພີ່ນ້ອງ ທີ່ເວົ້າບໍ່ມ່ວນ. ອຸ້ຍ ຮູ້ໂຕເອງອີກວ່າເວົ້າບໍ່ມ່ວນ. ຊິເວົ້າອັນໃດບາດນີ້? ຊິເວົ້າວ່າແນວໃດບາດນີ້? ຫຶ? ຊິເວົ້າວ່າແນວໃດໃຫ້ພີ່ນ້ອງຟັງບາດນີ້? ຫຶ? ມີແມ່ວ່າມັນຍັງມີຢູ່ເດ້ເນາະໝີ. ເອີ ມັນຄືເລິກ. ມາເອົາເດີແມ່ເຖົ້າເອີຍ ໝາເຈົ້າ. ຢ່າມັນເປັນ ຕົກມືໝີພູແລ້ວບໍ່ຮັບປະກັນເດ້ນີ້. ເອື້ອຍແລ້ກໍໄດ້ຊ້ອນໄດ້ແມ່ເຖົ້ານຸ່ນ. ໄດ້ແລ້ວໂຕໜຶ່ງໂຕສອງກຳລັງຊິໄດ້ ແຕ່ມັນເລິກນະຂອງຂ້ອຍນະ. ໂຕສອງເລິກໆ. ນີ້ມາຫາ ເດ້ນີ້ ເອົາປູນາກ່ອນລຸງ. ເອົາປູແລ້ວ ປູນາ ເອົາປູນາ ປູນາຄາເຄ. ພຸ້ນ ຜູ້ຄອຍເບິ່ງກະ ຮະ ຫຼົບກ່ອນລຸງ. ເອີ ເລິກແລ້ວ ກົບຂ້ອຍຫາ ເອີ ເຫັນໂຕແລ້ວ ເຫັນໂຕແລ້ວ ຫາກເລິກໆ ມາ ສາວເປົາກໍຕຽມຖ້າຄຸບຢູ່. ໂອ້ ໂຕໃຫຍ່ ເລິກ ເລິກແຕ່ຄຸ້ມຄ່າເດ້ຫັ້ນ ໂຕໃຫຍ່. ພຸ້ນ ພຸ້ນ ຜູ້ຊິສວຍໂອກາດກະ ພຸ້ນນະ. ໂອ້ຍ ມີການນັບອີກແລ້ວແຫຼະ. ເອີຍ ເອີຍ ເອົາໃສ່ຂອງ ເອົາໃສ່ຂອງ ເຈົ້າຢ່າໄປໜຽນທ້ອງມັນ ມັນຊິເຫຍົາ ມັນຕາຍອີກ. ເອົາຫົວມັນລົງກ່ອນ. ເອີ ໂອ້ຍ ລູກເອີຍ ຈັກລູກໃຜພີ່ນ້ອງເອີຍ ມາເບິ່ງຊ່ອຍແດ່ ຈັກລູກຜູ້ໃດແບບນີ້ກໍມີ. ເປົາ ຢ່າລັງແກນ້ອງ ເປົາ ເປົາ ເປົາ. ປູຕົວນີ້ກັບປູກະສອງ ກົບກະສອງ ອະ ກະປູມີຜູ້ອະ ແມ່ນແລ້ວ ມັນກົບອີກແລ້ວ ມັນກົບອີກແລ້ວ ຮູທີສອງ ຄິດວ່າ ຄືໄດ້ຍິນແຕ່ສຽງກະປູ. ໃສ່ເສື້ອໂຕເກົ່າຊື່ເດ້ພີ່ນ້ອງ ມືໃໝ່ເດ້ນີ້ນະ ເສື້ອມານເລີຍນຸ່ງຄູ່ມື້. ເສື້ອມານແມ່ນແລ້ວວະພີ່ນ້ອງເອີຍ ມານຸ່ງເສື້ອແມ່ແລເດີ ຜູ້ໃດຢາກໄປຫາກົບມານຫັ້ນນາ. ອັນນີ້ນະ ເຮີ ໃຊ່ລູກ ສີມ ແມ່ເດ້ ມານກົບອີກແລ້ວ ກຳລັງ ແຕ່ບໍ່ໃຫຍ່ເດ້ ບໍ່ໃຫຍ່ບໍ່? ແຕ່ເປັນກົບ ເອີຍ ຕົກລົງຄືເກົ່າ ຕົກໃຈນຳ. ຂຶ້ນມາ ຂຶ້ນມາ ຕຶດ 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 ບໍ່ແມ່ນຊ້ອນຢູ່ຫັ້ນນະ. ອ້າວ ເອີ ກົບນ້ອຍ ມີຜູ້ເອີຍ ມາເອົາກົບເດີ. ພໍ້ອີກບໍ່? ກອດ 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 ມີເຈົ້າໄດ້ກົບຈັກໂຕແຫຼະ? ຫຼາຍໂຕ ຫຼາຍໂຕ ຈັກໂຕ? ເຮົາລືມນັບ ເຮົາລືມນັບ ຕອນນັ້ນເຈົ້າຄືນັບຢູ່? ໂອ້ຍ ແມ່ແລວ່າລຸ້ນກົບໂຕສອງເພິ່ນວ່າ ຍັງ ເອົ້າ ມີການໄຂເບິ່ງອີກ ໃຫ້ເບິ່ງນຳແດ່ ໂອ້ ໄດ້ຫຼາຍໂຕແລ້ວໄດ໋ໝີວ່າ ແລ້ວໄດ້ແມ່ແລເອີຍ ບາດນີ້ ອ້າວ ເພິ່ນຊິມາຂຸດຮູນີ້ລູກ ເອົາເດີສຽມ ເຈົ້າຢ່າໄຂໃຫ້ຂອງກົບໄປເດີ ເຈົ້າບໍ່ລົງໃສ່ຕຸ້ມນຳແມ່ບໍ່? ໄປຢູ່ບໍ່? ໄປຢູ່ບໍ່? ໄປກໍມາໄດ້ແມ່ ໄປເອົາເດີຂອງກັບສຽມ ໄປເອົາຂອງກັບສຽມ ວິທີພາຍເພິ່ນພີ່ນ້ອງ ເອົາ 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 ໂອ້ຍ ສຽງຫຍັງ? ໄປ ໄປ ບາດນີ້ ບາດນີ້ກໍຊິໄປໃສ່ຕຸ້ມກ່ອນພີ່ນ້ອງ ມັນຊິຄ່ຳ ຄ່ອຍລົງແລງເລີຍ ດຽວຊິຄ່ຳມືດຕື່ນຕາເນາະ ໄປໃສ່ຕຸ້ມກຸ້ງກ່ອນພີ່ນ້ອງ ສຽງຫຍັງລູກ? ຫຼືວ່າກະປູກິນ ປູນ້ອຍຫັ້ນແຫຼະ ມັນໄຂ່ ປາຕອຍ. ຮະ? ກະປູໃນໃສກິນກົບ? ໄປ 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 ຍ່າງ ຍ່າງ. ໂອ້ຍ ກົບນັ້ນລະຊິຕາຍກ່ອນເຈົ້າຊິກນະ. ໄປຍ່າງ ໄປ ໄປ ໄປນຳແມ່ແລ່ບາດນີ້ພີ່ນ້ອງເອີຍ. ແມ່ແລ່ຊິພາໄປໃສ່ຕຸ່ມກຸ້ງ ບາດນີ້ແມ່ແລ່ຫາບເອງ. ສາວລາວກໍເປັນຕາກ້ອງພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນີ້ແຫຼະພີ່ນ້ອງ. ແມ່ເຖົ້ານຸ່ນນະພໍໄດ້ຢ່າແລ້ວໃດ໋ ກົບຈົນຕາຍ. ຄະນາເຂົາເຈົ້າຊິຂາດເລີຍນະ. ຍັງຢູ່ເຮີ້ຍນະ ຫັ້ນເດ້ນະກົບ. ໂອ້ ສຽງອຸບໂລດ ໃຫ້ເບິ່ງແດ່ ໃຫ້ເບິ່ງແດ່. ໄດ້ຈັກໂຕແລ້ວໃນຮູນີ້? ມັນແໜບຢູ່. ມັນຕາຍນະນຸ່ນ ໂຕຕາຍແມ່ນເບິດບໍ່ ສາມນະ? ປາ ສາມໂຕນີ້. ເບິ່ງຫະ ແໜບແລ້ວ ລາວສຽບຄຸໂລດ. ເອີ ກົບເຫັນໄໝ? ເອົາ ເບິ່ງ ເບິ່ງລູກ ນີ້ໃຊ່ກົບນະ. ໂອ້ຍ ໃຫ້ສ່ອງກໍບໍ່ເຫັນຊ້ຳແມ່. ໂອ້ຍ ພີ່ນ້ອງເອີຍ ຮອດບໍ່ເຫັນຊ້ຳ ບໍ່ແຈ້ງ. ສາມໂຕແລ້ວ ໃນຮູນີ້. ແລ້ວໂຕທີສີ່ກຳລັງຢູ່ໃນຕາລ່າງໃນຮູນັ້ນນະ. ເອີ ປາດິ ເອົາ ເຈົ້າວ່າຊິຊ່ອນຫາຜູ້ບໍ່ຈັກຫາເຈົ້າ. ຊິໄປໃສ່ຕຸ່ມກຸ້ງກ່ອນບາດນີ້ ແມ່ເຖົ້ານຸ່ນຫັ້ນນະ ພີ່ນ້ອງເອີຍ. ໄດ້ສາມໂຕ ໂຕທີສີ່ຢູ່ໃນ ໃຫ້ໝານ້ອຍນະລົງຄາບເອົາໄປ. ໂອ້ຍ ມັນຊິຄາ ມັນຊິຄາຫູ. ເອື້ອຍເວົ້າຫຍອກຊື່ໆກັນເນາະ. ໄປບາດນີ້ ຕອນນີ້ກໍຮອດຫ້ວຍແລ້ວພີ່ນ້ອງ. ຊິທຳການໃສ່ແລ້ວ. ຮະ? ໃສ່ກ່ອນ ໃສ່ກ່ອນ ສອງ ສີ່ ຫົກ ແປດ ມີແປດຕຸ່ມພີ່ນ້ອງ. ເຫຼືອເຈັດ. ເຫຼືອເຈັດບໍ່ມີ. ແມ່ແລ່ຊິທຳການໃສ່ລົງໄປ. ເປົາຊິຫາໄລ່ກົບໄລ່ຂຽດນີ້. ເປົາກໍໄດ້ກົບແລ້ວໂຕໜຶ່ງ ຢູ່ໄຮ່ນາພີ່ນ້ອງເອີຍ. ມີຊິລົງງົມບໍ່? ເອີ ຂ້ອຍບໍ່ໄດ້ລົງງົມເດີ. ແມ່ບໍ່ຮັບປາກເດີ. ແມ່ກໍບໍ່ໄດ້ຮັບປາກລົງໄປງົມໃຫ້ໄດ້. ໃສ່ຖົງຕີນແມ່. ຫາຢູ່ໃສ? ໂອ້ ມ້ຽນໃສ່ຖົງ. ເປັນຄົນຮູ້ຜູ້ດີ. ເອີ ວິທີໃສ່ພີ່ນ້ອງເອີຍ ຫຍິກລົງໃຫ້ວິດ ປະມານນີ້ພີ່ນ້ອງ. ມີເຫຼັກ ມີຫຼັກສຽບໄໝ? ເວົ້າແລ້ວມີເຫຼັກ ຢ້ານມັນໄປ. ມີຫຼັກສຽບ ຢ້ານມັນໄປເນາະ. ມັນມີຕີນ ມັນມີຕີນໃນຕຸ່ມແມ່ແລ່ນະ ກໍເລີຍຫຼັກສຽບໄວ້ ປ້ອງກັນບໍ່ໃຫ້ໄປ. ຢ້ານກຸ້ງໄປ. ແມ່ນບໍ່? ຢ້ານກຸ້ງໄປ ຢ້ານດອນຂຶ້ນມາ ຢ້ານກຸ້ງຕຸ່ມ ເພາະວ່າມັນຊິພູເນາະ ພູຂຶ້ນມາ. ກຳລັງສຳເລັດໄປແລ້ວສອງ. ບໍ່ມີຫຍັງຈັກຕຸ່ມບາດນີ້. ຮະ? ຍັງສີ່. ຜູ້ແມ່ແລ່ໃສ່. ຫ້ວຍໂມງເດີພີ່ນ້ອງ ອັນນີ້ຫ້ວຍໂມງ ໃຜຢາກມາລອຍຫຼິ້ນນະ ເຊີນລາລາລາໄດ້ພີ່ນ້ອງ ນ້ຳໃສສະອາດງາມຕາ. ບໍ່ຮັບປະກັນເດີເລື່ອງມີປິງບໍ່ມີປິງ ເພາະວ່າສາວລາວບໍ່ກ້າພິສູດໃຫ້. ແຕ່ນ້ຳນະໃສງາມຂະໜາດ. ໂອ້ຍ ແຂ້ນະບໍ່ມີລູກ ບໍ່ມີ ມີແຕ່ງູ ມີແຕ່ງູ. ໂອ້ຍ ມີຜູ້ຫຍັງກໍເວົ້າ ໃຜຢາກລອຍຫຼິ້ນນະໄດ້ຢູ່ພີ່ນ້ອງເອີຍ ຖ້າໃຜບໍ່ຢ້ານປິງນະ ນ້ຳໃສງາມດີຄັກ. ຫາບຄືຄອນ ໄປຍ່າງກ່ອນ ພຸ້ນ ຍ່າງ. ປ້າ ມີຜູ້ອີ່ຫຍັງຈະມາເກັ່ງແທ້. ຈຸ້ມໃຫ້ແມ່ກໍໄດ້ ລູກກໍໄດ້. ໄປ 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 ໝີເອີຍ. ຈັກລູກຜູ້ໃດຮູ້ຈັກຄວາມແທ້ພີ່ນ້ອງເອີຍ ຊ່ອຍແມ່ໄດ້ທຸກເລື່ອງເລີຍ. ໄປລົງໄປລູກຫຼ້າ. ແມ່ພອງບໍ່ໄດ້ງົມເດ້ລູກ. ໄປສຸດທ້າຍແລ້ວພີ່ນ້ອງ ຂໍອຳລາພາຈາກພີ່ນ້ອງພຽງເທົ່ານີ້ແຫຼະເນາະ. ຝາກກົດໄລ ກົດແຊ ກົດຊັບຕະໄຄແດ່ເດີພີ່ນ້ອງ ເປັນກຳລັງແຮງໃຈໃຫ້ສາວລາວຄົນບ້ານນອກແດ່ເດີພີ່ນ້ອງ. ບໍ່ວ່າຢູ່ໃສຢູ່ໃສກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ ຜູ້ທີ່ຮັບຊົມ ແລະກະເມັ້ນສາວລາວທຸກໆທ່ານເນາະ. ບໍ່ວ່າຢູ່ໃກ້ຢູ່ໄກ ແລະຜູ້ທີ່ສະໜັບສະໜູນສາວລາວທຸກໆທ່ານ ໃຫ້ຢູ່ດີມີແຮງ ຈະເລີນຈະເລີນ ລ່ຳລວຍລ່ຳລວຍນຳກັນສຸຂຸສຸຄົນເນາະພີ່ນ້ອງເນາະ. ບາຍບາຍ ພໍ້ກັນຄລິບໜ້າ. ຝາກກົດໄລ ກົດແຊ ກົດຊັບຕະໄຄແດ່ເດີ. ແມ່ແລກະໃສ່ຕຸ່ມ ຊິເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຖ້າມາຢາມນຳສາວລາວມື້ອື່ນເຊົ້າເນາະພີ່ນ້ອງເນາະ. ເອົາເປັນວ່າຄລິບນີ້ຂໍຈົບລົງພຽງເທົ່ານີ້ແຫຼະ. ຝາກກົດໄລ ກົດແຊ ກົດຊັບຕະໄຄແດ່ເດີ. ບາຍບາຍ ບາຍບາຍເດີໝີ.